ການສຶກສາສາຍອາຊີບໃນ ສປປ ລາວ ກຳລັງຈະກ້າວໄປອີກຂັ້ນ. ທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ຮ່ວມກັບຄະນະຜູ້ແທນຈາກກະຊວງຮ່ວມມືດ້ານເສດຖະກິດ ແລະ ການພັດທະນາປະເທດເຢຍລະມັນ ເພື່ອຫາລືແນວທາງການພັດທະນາວຽກງານອາຊີວະສຶກສາໃຫ້ທັນສະໄໝ ແລະ ສອດຄ່ອງກັບຄວາມຕ້ອງການຂອງຕະຫຼາດແຮງງານໃນປັດຈຸບັນ. ການຮ່ວມມືໃນຄັ້ງນີ້ມີສອງໂຄງການສຳຄັນທີ່ຈະເລັ່ງຈັດຕັ້ງປະຕິບັດ ເພື່ອຍົກລະດັບການຮຽນການສອນວິຊາຊີບ ເຊັ່ນ ໂຄງການພັດທະນາອາຊີວະສຶກສາໄລຍະທີ 3 ເນັ້ນການປັບປຸງກົດໝາຍ ແລະ ນິຕິກຳ ເພື່ອຮອງຮັບການຮຽນການສອນແບບຄວບຄູ່ ຫຼື DCT ເຊິ່ງເປັນການຮຽນໃນໂຮງຮຽນ ຄວບຄູ່ໄປກັບການລົງມືປະຕິບັດຕົວຈິງໃນສະຖານປະກອບການ ແລະ ໂຄງການສະໜັບສະໜູນການເງິນອາຊີວະສຶກສາໄລຍະທີ 2 ເນັ້ນການສະໜັບສະໜູນງົບປະມານ ເພື່ອໃຫ້ສະຖານອາຊີວະສຶກສາ ແລະ ຫົວໜ່ວຍທຸລະກິດ ຮ່ວມມືກັນສ້າງຫຼັກສູດທີ່ເນັ້ນພາກປະຕິບັດໃຫ້ຫຼາຍຂຶ້ນ ເພື່ອເຮັດໃຫ້ຜູ້ທີ່ຮຽນຈົບສາຍອາຊີບມີທັກສະທີ່ເກັ່ງແທ້ ສາມາດເຂົ້າສູ່ຕະຫຼາດແຮງງານໄດ້ທັນທີ ແລະ ມີລາຍຮັບທີ່ແນ່ນອນ. ການຮ່ວມມືນີ້ຈະຊ່ວຍດຶງດູດໃຫ້ຄົນຮຸ່ນໃໝ່ຫັນມາຮຽນສາຍວິຊາຊີບຫຼາຍຂຶ້ນ. ທ້າຍນີ້ຂໍຝາກທຸກຄົນກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ເພື່ອບໍ່ພາດຂ່າວສານດີໆຈາກພວກເຮົາ Target Magazine.